ສະບາຍດີຕອນແລງທຸກຄົນ. ມື້ນີ້ແລງວັນທີ 19 ເຮົາມາຢູ່ທີ່ເຂດສູນການຄ້າວຽງຈັນເຊັນເຕີ. ເມື່ອກີ້ນີ້ເຮົາໄປຖ່າຍລົງຊ່ອງລິດຊາແນວເນາະ ໄປພຸ້ນລະ ໄປຫຼັງຕະຫຼາດພາກຊັນ. ວັນນີ້ມາພົບຕໍ່ເປັນຄລິບທີສອງ ລົງໃນຊ່ອງລິດພາເລາະ. ເຂດນີ້ເຂົາເຈົ້າເຮັດທຸລະກິດ ເຮັດຕຶກອາຄານໃໝ່ຂຶ້ນຫັ້ນຫຼາຍເລີຍ. ທາງໜ້ານີ້ກະເປີດແລ້ວນີ້. ໄປ ເຮົາເລາະໄປພຸ້ນລະ ໄປເບິ່ງເບື້ອງຫຼັງຕະຫຼາດເຊົ້າພຸ້ນນະ. ເຂົາເຈົ້າມີຕະຫຼາດແສງສະຫວ່າງ ຕະຫຼາດຂາຍຂອງກິນ ອາຫານຈີນ ແມ່ນຫຍັງປະມານນີ້ແຫຼະ. ຜູ້ໃດມັກອາຫານຈີນລະມານີ້ ຕະຫຼາດເຊົ້າຫັ້ນທຸກຄົນ. ດຽວເຮົາຊິຍ່າງເລາະໄປພຸ້ນໃຫ້ທຸກຄົນໄດ້ເບິ່ງ. ຟ້າຄຶ້ມຝົນນະຄອນຫຼວງວຽງຈັນ ຄືຝົນຊິຕົກນີ້ແຫຼະ. ທາງນັ້ນມາແຕ່ທາງໂຮງຮຽນເຂຍວັດ. ເຂດນີ້ນີ້ມີຕຶກອາຄານໂຮງແຮມສູງ. ຍ່າງໄປດ້ານຫຼັງຕະຫຼາດເຊົ້າເນາະ ມັນມີຕະຫຼາດຂາຍອາຫານນັ້ນຢູ່ຫັ້ນ ອາຫານຈີນ. ຂ້າງໃນນີ້ ຂ້າມ ຝົນນີ້ຄືຍັງຊິບໍ່ຕົກງ່າຍຕິບໍ? ມັນຄຶ້ມໆຢູ່ແບບນີ້ລາບໍ? ຈຸດນີ້ນີ້ ແລນມາກ ຈຸດຈະເລີນສຸດໃນວຽງຈັນໃນປັດຈຸບັນນະ ເຂດສູນການຄ້າວຽງຈັນເຊັນເຕີ ເຂດສູນການຄ້າພາກຊັນນີ້. ໂຮງແຮມເຂົາເຈົ້າມີແຂກເຂົ້າພັກຫຼາຍ. ມາອີກແລ້ວນີ້ ລົດທົວເຂົາເຈົ້າມາ. ແຂກທົວມາຫຼາຍ ຫຼາຍ ແຖວທ່າກ້ຽງກໍຫຼາຍ ມາເປັນລົດເປັນລົດແບບນີ້ ນັກທ່ອງທ່ຽວ. ໂອ້ ນີ້ງາມເນາະ ໄຟ ມີມັບ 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 ປ່ຽນສີ. ສີແດງ ສີຫຍັງ ມີໝົດເລີຍ. ລານໂຕທີ່ເຮົາຍ່າງຢູ່ນີ້ ເຂົາເຈົ້າກໍມັກຈັດເປັນລານໂຕນີ້ ຈັດເປັນງານມີດຕິງແບບບູດອາຫອກອາຫານບໍ ແມ່ນຫຍັງປະມານນີ້ນະ ຂາຍເຄື່ອງຂາຍຂອງ ຫຼືວ່າເທດສະການແມ່ນຫຍັງປະມານນີ້ ເຂົາເຈົ້າມັກມາຈັດ. ຄົນນັ້ນມາຍ່າງມາແຖວນີ້ນີ້. GN CGN ລາວ ຫົງທຽນ ເປັນບໍລິສັດຈີນນີ້. ອັນນີ້ເປັນຖະໜົນຄູວຽງທຸກຄົນ ບ່ອນລົດສັນຈອນຢູ່ນີ້ນະ. ຍ່າງໄປເບິ່ງບ່ອນຕະຫຼາດຫັ້ນເນາະ ຕະຫຼາດຈີນຫັ້ນ. ໂອ້ ຂຽວດີ ຂຽວດີ ຕົ້ນໄມ້ນະ ຂຽວຄຸ້ມທຸ່ມເລີຍ. ຝົນຕົກມາແຮງຊິຂຽວແຫຼະ. ສຳລັບຕົ້ນໄມ້ຢູ່ຂ້າງທາງເບື້ອງນັ້ນນີ້ ຖະໜົນຄູວຽງນີ້ ອາຍຸຫຼາຍປີເດ້ ຄົນຍັງລຽນຮອດພຸ້ນ ແຕ່ເພິ່ນອະນຸລັກໄວ້ ເພິ່ນບໍ່ໄດ້ຕັດໄດ້ຫຍັງ. ຖ້າມີຕຶກມີການພັດທະນາແລ້ວ ກໍຄືເບື້ອງນີ້ມັນຈະບໍ່ມີຄືເບື້ອງນີ້ເລີຍ. ແຕ່ກ່ອນຢູ່ສອງຂ້າງທາງນີ້ມັນມີເນາະ ແຕ່ກ່ອນເນາະ ຫຼາຍຄົນຫຼາຍທ່ານກໍໜ້າຈະຮູ້ແຫຼະ. ແຕ່ປັດຈຸບັນນີ້ເພິ່ນປັບປຸງແລ້ວ ມີແລ້ວ ພັດທະນາແລ້ວ ເອົາເລາະມາແລ້ວ. ຂວາທາງພຸ້ນນະ ຍັງເປັນແບບລາວໆເຮົາຢູ່. ໄປເລາະເບິ່ງຕະຫຼາດອັນຈີນຮະ ເຂົາເຈົ້າເອີ້ນຕະຫຼາດແສງສະຫວ່າງ. ມີຂາຍນ້ຳ ເຂົາຂາຍຂະໜົມ ຂະໜົມ. ທາງໃນເປັນສະຖານີລົດເມນະຄອນຫຼວງ. ດຽວເຮົາຍ່າງຜ່ານເຂົ້ານີ້ ແລ້ວກໍສອດອອກພຸ້ນ. ທາງນອກນີ້ເປັນລົດສອງແຖວຈອດ ໜັງເອັນຫຼອກເອັນເຫຼືອງ ເຂົ້າຈອກເຂົ້າຈີ່ ຂະໜົມຂອງຕ້ອນ ແລະ ຂາຍຢູ່ເຂດນີ້ ມັນໃກ້ສະຖານີລົດເມນະຄອນຫຼວງນີ້ເດ້. ຄວາມໝາຍຄືມາຂຶ້ນຢູ່ນີ້ແລ້ວ ຄິວລົດນີ້ນະ ມັນຈະກະຈາຍໄປທົ່ວຂອບເຂດນະຄອນຫຼວງນີ້ທຸກຄົນ ແລ້ວກໍໄປຕ່າງປະເທດນຳ ຕ່າງປະເທດກໍຄືໄປໄທ ແມ່ນຫຍັງປະມານນີ້ ຈຸດນີ້ ທາງອອກທາງງ່ອນ ເພິ່ນຕອກເພິ່ນຕ້ອງ ດົງໂດກດົງໂດກ ມັນມາຂຶ້ນຢູ່ນີ້ ສີຂອກສີໄຄບໍ ແມ່ນຫຍັງປະມານນີ້ນະ. ບ່ອນຂາຍປີ້ ໄປໄທນີ້ອອກແລ້ວ ໄປໄທອອກແຕ່ຕອນ 5 ໂມງພຸ້ນບໍ. ວຽງຈັນ ໜອງຄາຍ ອອກແລ້ວ. ໂອ້ ຊິງລອຍໄດ້ລົດໄປນີ້. ໂອ້ ມີວັງວຽງນຳເດ້ນີ້. ກຸງເທບ ອອກໄປຫັ້ນ ນີ້ເມືອງເຟືອງ. ໂພນຕ້ອງ ດົງໂດກ ເຮົາເຂົ້າໄປທາງໜ້າຈະມີອັນ ອັນນີ້ເຂົ້າມາແມ່ນຫຍັງອັນນີ້? ສະພານມິດຕະພາບໄທລາວ. ຜູ້ສາວມາເດີ້. ດຽວເຮົາເຂົ້າໄປຕະຫຼາດທາງໜ້ານີ້. ອັນນີ້ເປັນສະຖານີລົດເມ BRT ຢູ່ຫັ້ນ. BRT BRT ນີ້ກໍແລ່ນຫຼາຍສາຍຢູ່ໃນນະຄອນຫຼວງວຽງຈັນນີ້ທຸກຄົນ. ຕະຫຼາດແສງສະຫວ່າງ ສູນລວມອາຫານມິດຕະພາບລາວຈີນ. ດຽວເຂົ້າໄປເບິ່ງເນາະ. ໂອ້ ມານີ້ເປັນແບບນີ້ເລີຍ ໄຟແສງສີຫຼາຍ. ອັນນີ້ເພິ່ນກຳລັງເຮັດຢູ່ ອັນນີ້ຍັງບໍ່ເຕັມເທື່ອ. ໝາກໄມ້ສົດຫຼາຍ ອາຫານເຂົາເຈົ້າເອົາມາຂາຍຢູ່ນີ້ ອາຫານຈີນ ອາຫານລາວ. ມີການສະແດງສິລະປະວັນນະຄະດີຈີນເດ້ ລາວເດ້ ປົນຢູ່. ໃຫຍ່ກວ້າງເລີຍເນາະ ເປັນແບບນີ້. ອາຫານເຂົາເຈົ້າມາຂາຍມີຫຼາຍຢ່າງ. ຜູ້ໃດມັກອາຫານຈີນແມ່ນມານີ້ແຫຼະ. ນີ້ເປັນແບບ 60 ພັນ 80 ພັນ ເປັນກິໂລເນາະ. ເປັນກ່ອງ. ອໍ ເປັນກ່ອງແບບນີ້ເຫລອ? ອໍ ໄກ່ ອໍ ຂົ້ວໝາກເຜັດ ອັນໜຶ່ງ 38 ພັນ. ອໍ ຫອຍ 50 ພັນ. ອໍ ອັນນີ້ກຸ້ງ 150,000. ຫ້າສອງເນາະ. ໂອເຄ ເລາະກ່ອນເດີ. ແບບນີ້ກໍມີຄືກັນນີ້. ໂອ້ ຫຼາຍ. ອັນນີ້ເປັນກຸ້ງຍ່າງແບບນີ້. ຫຼາຍອາຫານນະທຸກຄົນເນາະ ຜູ້ໃດຊິມາກິນແລ້ວມັນມາໂລດ ມັກແບບອາຫານຈີນນັ້ນນະ ມີຄົບເລີຍຢູ່ນີ້ ຫຼາຍເມນູໃຫ້ເລືອກ. ນີ້ ອັນນີ້ອາຫານລາວເຮົານີ້ ຕົ້ມ ເຕີມ ຕຳກໍມີ. ນີ້ເປັນບູດເບຍລາວ ເບຍອະໄລວະ. ນີ້ຈັກໜ້ອຍເຂົາເຈົ້າມີການສະແດງຢູ່ເທິງນີ້. ໂອ້ ທາງລຸ່ມນີ້ເຂົາເຈົ້າໃສ່ນ້ຳແລ້ວ ຕອນນັ້ນເຮົາມາຍັງບໍ່ໃສ່ນ້ຳ. ນັກສະແດງເຂົາເຈົ້າກຳລັງຈະຂຶ້ນສະແດງນີ້. ມີຫຼາຍອາຫານທຸກຄົນເລີຍ ປະເພດອາຫານຈີນເນາະ ຄອບຄົວຄົນຈີນເລີຍ. ສູດຈີນ ຍັງມີຢູ່ເບື້ອງນັ້ນອີກເດ້ ບໍ່ມີແຕ່ເບື້ອງນີ້ເດ້. ອັນນີ້ຄົນຫຼາຍ ພະນັກງານເຂົາເຈົ້າຫຼາຍ ສາມຄົນພຸ້ນເດ້ ສີ່ຄົນ. ໂອ້ ເອົາແລ້ວກໍມາປຸງຢູ່ນີ້ເນາະ. ຫຼາຍອາຫານຈີນ ຮ້ານລຽນຮ້ານເລີຍ. ມີ 70 ພັນ 85 ພັນ 60 ພັນ 70 ພັນ. ປຸງຢູ່ນີ້ ມາລອງເບິ່ງເນາະ ຖ້າໃຜຢາກກິນຢາກຊີມອາຫານຈີນ. ໄປ ເຮົາເລາະໄປແລ້ວບັດນີ້ ເລາະໄປທາງເບື້ອງນັ້ນເນາະ. ອາຫານຕຳ ຫຼາຍຢ່າງ ເມນູອາຫານທຸກຄົນເລີຍ ມາເລືອກ ມາດື່ມ ມາກິນ ມາຊີມໄດ້. ເຄົາເຕີຈ່າຍ ໂອ້ ມີເຄົາເຕີແບບນີ້ເນາະ ເຄົາເຕີຈ່າຍເງິນ. ອໍ ເຂົາເຈົ້າມີຂາຍຢູ່ນີ້. ແຈ້ງເຕີມເງິນ. ອໍ ເປັນແບບນີ້ ມີບ່ອນເຕີມເງິນ. ນີ້ແຫຼະທຸກຄົນ ມາອັບເດດໃຫ້ເບິ່ງ ມາອັບເດດເລື້ອຍໆດອກ. ເຂົາເຈົ້າເຮັດເປັນຕະຫຼາດແສງສະຫວ່າງ ສູນລວມອາຫານມິດຕະພາບລາວຈີນ. ອັນນີ້ບໍ່ຖື ມີດບໍ່ ມີດທຳມະດາບໍ່ມີມາອີກເລີຍ. ນີ້ເຂົາເຈົ້າໃສ່ຜິດ. ເລາະໄປທາງນີ້ຕໍ່ ເລາະໄປທາງນີ້ແລ້ວກໍກ່ຽວໄປຫາລົດຈັກເຮົາ ແລ້ວກໍຊິກັບແລ້ວເດ້ບັດນີ້. ເຮົາຝາກລົດຈັກໄວ້ຢູ່ອັນນ່າ ດ້ານຫຼັງຂອງສູນການຄ້າວຽງຈັນເຊັນເຕີພຸ້ນ. ເຈົ້າຂົນເຄື່ອງ ບ່ອນຈອດລົດນີ້ກວ້າງຂວາງເລີຍ ເຂົາເຈົ້າເຮັດຕະຫຼາດຢູ່ ລົດຈະມາຈອດຢູ່ເຂດນີ້. ຄົນຈີນເຂົາເຈົ້າກໍມາ ທີ່ມາຫຼາຍເດ້ ມາແຕ່ສັງຈອກສັງກ້ຽງກໍມານີ້ກໍມີ ແຕ່ຢູ່ເຂດສັງກ້ຽງກໍມີຄືກັນນະ ແຕ່ມາຢູ່ນີ້ກໍມີຄືກັນ. ນີ້ເປັນແບບຕະຫຼາດນັດຢູ່ນີ້ ມັນຈະເປັນຮ້ານ ຮ້ານເລັກຮ້ານ ຮ້ານເລັກຮ້ານເລີຍ. ແຕ່ຖ້າຢູ່ເຂດສັງກ້ຽງມັນຈະເປັນແບບອັນນ່າ ເປັນຮ້ານເປັນເຮືອນເນາະ ເປັນຢູ່ແບບນັ້ນ. ແຕ່ວ່າມານີ້ມັນຈະຢູ່ແບບເປັນຮ້ານເປັນຮ້ານເປັນຕະຫຼາດເລີຍ. ໂອ້ ເຢັນດີທຸກຄົນເອີຍ ຊ່ວຍ ຊ່ວຍ. ອັນນີ້ເປັນຕຶກຕະຫຼາດເຊົ້າ ປິດແລ້ວ ອັນນີ້ເຂົາເຈົ້າປິດແລ້ວ. ເຮົາຊິຜ່ານເຂົ້າຕະຫຼາດໜອງຈັນ ຕະຫຼາດຂົວດິນ ແລ້ວກໍສອດໄປຫຼັງສັງກ້ຽງ ຕະຫຼັງສູນການຄ້າວຽງຈັນເຊັນເຕີ ແລ້ວກໍຊິປິດລະ. ນີ້ແຫຼະທຸກຄົນ ມາອັບເດດພາຊົມພາເບິ່ງເລື້ອຍໆ ເຮົາກໍໄດ້ເນາະ. ຍາມແລງບ້ານເຮົາ ລົງທາງຊ່ອງລິດຊາແນວແດ່ ລົງທາງຊ່ອງລິດພາເລາະແດ່ເນາະ. ຝາກທຸກຄົນເຂົ້າໄປ Subscribe ເບິ່ງໂຄສະນາ ກົດໄລກົດແຊໃຫ້ເຮົາແດ່ເນາະ ເປັນກຳລັງໃຈໃນການສ້າງຄລິບຕໍ່ໄປ ອັບເດດການພັດທະນາຢູ່ໃນບ້ານເຮົານີ້ແຫຼະ ໃນນະຄອນຫຼວງວຽງຈັນນີ້ເປັນຫຼັກເລີຍ. ແຕ່ໃນອະນາຄົດ ເຮົາຈະໄດ້ເດີນທາງທ່ອງທ່ຽວທົ່ວປະເທດລາວ ຫຼືວ່າໄປໄທບໍ ໄປຫວຽດນາມບໍ ກໍຈຶ່ງວ່າກັນໄປເນາະ. ອັນນັ້ນເປັນແຜນການເຮົາໃນຕໍ່ໜ້າ ໃນການທ່ອງທ່ຽວຖ່າຍຄລິບ. ຊ່ວງນີ້ເຮັດວຽກປະຈຳກ່ອນ ພໍມີຕົ້ນທຶນໃນການເດີນທາງ. ເຮົາເມື່ອຍ ເຮົາເບື່ອເປັນໄຂ້ເຂົາແລ້ວ ເຮົາກໍເອົາ ໄປເລາະໄປທ່ຽວຂອງເຮົາແລ້ວບາດນັ້ນ ອີ່ຫຍັງປະມານນີ້ນະ. ຄວາມຄິດໄວ້ປະມານນັ້ນທຸກຄົນເນາະ ແຕ່ເບິ່ງຕົວຈິງເປັນໄປໄດ້ແບບໃດ ຫຼາຍໜ້ອຍພໍພຽງໃດເນາະ. ນີ້ມາທາງນີ້ນີ້ ເຂດດ້ານຂ້າງຂອງຕະຫຼາດເຊົ້າ ນີ້ເຂົາເຈົ້າກຳລັງຊິເປີດຂາຍອາຫານຢູ່. ທາງໜ້າມີອັນນ່າ ສະຖານີລົດເມດ່ວນ BRT ມີຫຼາຍສາຍຢູ່ທີ່ເພິ່ນເປີດບໍລິການສັງຄົມເນາະ ໃນລາຄາທີ່ຖືກປະຢັດ ແລ້ວກໍໄວເນາະ. ມັນກໍມີຫຼາຍແນວຢູ່ ລົດຢູ່ບ້ານເຮົາ ລົດເມຂຽວບໍ ລົດທົ່ວໄປ ລົດແອັບ ລົດຊອກແທັກຊີ ລົດຕຸກໆ ສາມລໍ້ ກໍ ໂອ້ ຫຼາຍຍາມນີ້ ແລ້ວແຕ່ໃຜຊິເລືອກບໍລິການແບບໃດ ແລ້ວແຕ່ເງື່ອນໄຂຂອງໃຜລາວວ່າຈະໃຊ້ບໍລິການຕົວໃດຫັ້ນ ແລ້ວແຕ່ຄວາມສະດວກຂອງໃຜລາວເນາະ. ປັດຈຸບັນນີ້ມັນຫຼາຍ ຫຼືວ່າຊິໄປນຳລົດຈັກກໍມີ ມໍເຕີສອງ ມໍເຕີໄຊບໍ ແມ່ນຫຍັງປະມານນີ້ກໍມີ ແລ້ວແຕ່ເຮົາຊິເລືອກໃຊ້ບໍລິການລົດແບບໃດຫັ້ນ. ອັນນີ້ເຂົາເຈົ້າຂາຍເຂົ້າ ຂາຍໝູປີ້ງ ຂາຍນັ້ນ ອາຫານການກິນ. BRT ມັນຈອດຢູ່ນີ້ ມິນິບິກຊີ ນີ້ເຮົາຊິເຂົ້າໄປນີ້ ຕະຫຼາດນີ້. ນີ້ເປັນຮ້ານບິກຊີ ຕ່າງປະເທດເຂົາເຈົ້າກໍເຂົ້າຄືກັນ. BRT ນີ້ກໍອອກຕະຫຼອດເດ້ ຈະລໍຄິວຢູ່ຫັ້ນ ຮອດໂມງແລ້ວກໍປ່ຽນແລ້ວອອກ ປ່ຽນແລ້ວອອກ ປ່ຽນແລ້ວອອກ. ແລ້ວເຮົາຊິຂ້າມທາງໄປ. ຮ້ານແວ່ນຕາ ຮ້ານຂາຍເຄື່ອງເຂົາເຈົ້າຍັງບໍ່ປິດເດ້ ບາງຮ້ານກໍໄດ້. ຕະຫຼາດຢູ່ທາງໜ້ານີ້ ຕະຫຼາດອັນ ເຮົາຊິເບິ່ງ ອີກບໍ່ດົນກໍເປີດບໍລິການສັງຄົມແລ້ວ. ຕະຫຼາດເພິ່ນປັບປຸງໃໝ່ ທັນສະໄໝກວ່າເກົ່າ. ຕະຫຼາດເກົ່າທັບມ້າງໄປພັດທະນາໃໝ່. ທຸກຢ່າງຄືການກ້າວໜ້າພັດທະນາໄປເລື້ອຍໆ ທຸກຄົນ. ຫຼາຍປີແລ້ວມັນຊຸດໂຊມເນາະ, ປັບໃໝ່ ແປງໃໝ່ ປ່ຽນໃໝ່ ພັດທະນາໃໝ່ ໃຫ້ໄປທັນຍຸກທັນສະໄໝ ປ່ຽນໄປຕາມການເວລາ. ຄົນຫວຽດເຂົາເຈົ້າກໍຂາຍເຄື່ອງຢູ່ນີ້ຫຼາຍ. ຢູ່ນີ້ທຸກຄົນ ເບື້ອງຂວາມືເຮົານີ້ ສູນລວມການຄ້າຂາຍສົ່ງ ແລະ ຂາຍຍ່ອຍ. ຫຼັງຈາກເພິ່ນເຮັດແລ້ວເນາະ ຢູ່ໃນນີ້ມີເບິດນີ້ ເສື້ອຜອກເສື້ອຜ້າ ບ່ອນຈອດລົດທາງນີ້ນີ້ກວ້າງຂວາງເລີຍນີ້. ທາງນີ້ເປັນຕຶກຕະຫຼາດ ເຮັດໃໝ່ ຊົງໃໝ່ເນາະ ຊົງແບບລາວເດີມເຮົາ ປະຍຸກທັນສະໄໝຂຶ້ນອີກ ຄົນເກົ່າ. ເພິ່ນກໍເປີດໃຫ້ຈອງໃຫ້ເຊົ່າຢູ່. ຖ້າທ່ານໃດຢາກເຊົ່າ ຢາກຄ້າ ຢາກຂາຍເນາະ ມາໄດ້ນີ້. ນີ້ຂຶ້ນປ້າຍແບບນີ້ ແຕ່ຍັງບໍ່ເປີດເປັນທາງການເທື່ອ ຍັງບໍ່ແລ້ວເສັດສົມບູນ 100 ເທື່ອຫັ້ນນະ. ຕະຫຼາດຂົວດິນ. ຕຶກເຂົາເຈົ້າຢູ່ເບື້ອງນີ້ກໍພັດທະນານຳເດ້. ໂອ້ ມີບ່ອນຊົມວິວຢູ່ທາງເທິງນຳເນາະ ຄັກເນາະ. ຄົນຫວຽດ ຕຶກແກ້ວ ເຮືອນເປັນຊົງແບບລາວເດີມທຸກຄົນ ເປັນແບບລາວໆເລີຍແຫຼະ ປະເທດນີ້ ປະຍຸກເຂົ້າມາເປັນປະສົມປະສານຍຸກໃໝ່ນຳ. ມີຄວາມທັນສະໄໝຫຼາຍຂຶ້ນເນາະ ເຮົາເບິ່ງແລ້ວ ປະຍຸກລາວເຮົາໃສ່ ຫຍັງປະມານນີ້. ໂອ້ ຕົວນີ້ເພິ່ນເຮັດເປັນຕົ້ນອັນນັ້ນນີ້ ເປັນອັນນ້ຳພຸວ່າເປັນຫຍັງນີ້ ນີ້ ເພິ່ນໃສ່ໄຟແລ້ວໜ້າຈະງາມເດ້ ປະດັບປະດາແປງໄຕ້ໄຟໄຕ້ຟືນໃສ່ລະ ເນາະ ນີ້ປະມານນີ້ແຫຼະ. ນີ້ເຮົາມາຮອດໃກ້ຮອດເຂດດ້ານສູນການຄ້າວຽງຈັນເຊັນເຕີລະ. ນີ້ແຫຼະທຸກຄົນ ອັບເດດພາຊົມວຽງຈັນບ້ານເຮົາໃນມື້ນີ້ເນາະ. ເຮົາອັບເດດເລື້ອຍໆເດ້ທຸກຄົນ ບໍ່ອັບເດດແຕ່ມື້ນີ້ ເຮົາອັບເດດເລື້ອຍໆ. ມື້ນີ້ເປັນວັນທີ 19 ເດືອນ 4 2026 ມື້ໜ້າກໍອັບເດດອີກ ລົງທັງສອງຊ່ອງທຸກຄົນ. ຊ່ອງລິດພາເລາະນີ້ກໍສອງສາມມື້ລົງເທື່ອໜຶ່ງຫຼືບໍ່ ຫຼືວ່າອັນນັ້ນເນາະ ແລ້ວແຕ່ເຮົາທັນ. ແຕ່ວ່າຊ່ອງລິດຊາແນວເຮົາລົງທຸກມື້ເລີຍ ບາງມື້ກໍຄລິບໜຶ່ງ ບາງມື້ກໍສອງຄລິບ ບາງມື້ກໍສາມຄລິບ ລົງໃນຊ່ອງລິດພາເລາະເນາະ. ເບິ່ງຊ່ອງໃດກໍໄດ້ ຕິດຕາມຊ່ອງໃດກໍໄດ້ທຸກຄົນ. ເຮົາມາໃກ້ຮອດດ້ານຫຼັງຂອງສູນການຄ້າວຽງຈັນເຊັນເຕີລະ. ເອົາລົດຝາຢູ່ຫັ້ນລະກໍຊິກັບແລ້ວ. ເຮົາມາແຕ່ສວຍພຸ້ນແຫຼະ ເຮົາຖ່າຍລົງຊ່ອງລິດຊາແນວແດ່ແລ້ວ ແລ້ວກໍມາຖ່າຍລົງຕົວນີ້ອີກນັ້ນນະ. ຝາກທຸກຄົນຊັບສະໄຄຣບ໌ ຊັບພອດທັງສອງຊ່ອງນຳ ຄວບຄູ່ກັນໄປເນາະ. ເຂົາເຈົ້າກໍຫ້າມຖິ້ມຂີ້ເຫຍື້ອເດ້ ເຂົາເຈົ້າວ່າບໍ່ຫ້າມເດ້ ແຕ່ມີຄົນລັກ ເພິ່ນຖິ້ມບໍ່ນັ້ນກໍມີຢູ່ ຕິດປ້າຍຫ້າມກໍມີ ແຕ່ບາງຄົນບາງທ່ານກໍຍັງຝ່າຝືນ. ມື້ກີ້ເຮົາຍ່າງໄປເບື້ອງນັ້ນ ເບື້ອງຖະໜົນພູວຽງຫັ້ນ ທາງຫຼັງກໍຈະມີໜອງນ້ຳແບບນີ້. ສ່ວນມື້ນີ້ຈະມີຮ້ານອາຫານ. ຈະຜ່ານຂັ້ນໄປລົດແລ້ວກໍສຸດຂ້າມໄປເບື້ອງນັ້ນ ແລ້ວກໍຊິປິດຄລິບລະ. ໂອ້ ຍາວສົມຄວນເດ້ ຄລິບຂອງເຮົາຄລິບນີ້ ແລງມື້ນີ້. ມີນ້ຳພຸ ມີນ້ຳຫຍັງນຳ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ເມື່ອກີ້ເຂົາເຈົ້າເປີດເພງ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເດີທຸກຄົນ. ສະບາຍດີ.